ມີໂປຣໂມຊັນບໍ່ ເປີດຄັ້ງແລກ 10 ແຖມໜຶ່ງ ຊື້ 10 ແຖມໜຶ່ງເດີທຸກຄົນເດີ ໂປຣໂມຊັນສຸດຄຸ້ມເນາະ ມາຊື້ຊ່ອຍເພິ່ນແດ່ເນາະ ຊື້ 10 ແຖມໜຶ່ງ. ສະບາຍດີທຸກຄົນເນາະ ສະບາຍດີ. ມື້ນີ້ກະຕອນຄ່ຳແລ້ວເນາະທຸກຄົນເນາະ ບ່າວພາຍກະຍ່າງອອກກຳລັງກາຍນີ້ລະ ແຖວບ້ານເຮົານີ້ລະ ບ້ານໂພນສະຫວັນຫຼັກ 2 ເນາະ ກະຢູ່ນີ້ມາໄດ້ 10 ປາຍກວ່າປີແລ້ວທຸກຄົນ. ທຸກຄົນໄດ້ອອກກຳລັງກາຍຄືບ່າວພາຍຢູ່ບໍ່ເນາະ? ອາກາດແບບເຢັນໆແດ່ ຮ້ອນໆແດ່ຊ່ວງນີ້ເນາະ ແຕ່ວ່າກະຮູ້ສຶກວ່າໂຕກັບໜັງທ້ອງກະຕຸ້ຍຂຶ້ນມານະທຸກຄົນ. ເລີ່ມອາຍຸຫຼາຍແລ້ວທຸກຄົນ ໜັງທ້ອງຫຍັງກະມີຫຼາຍເນາະທຸກຄົນເນາະ. ໂອ້ ນະທຸກຄົນນະ ນີ້ກະໄດ້ຍ່າງອອກກຳລັງກາຍນະ ດົນໆໄດ້ອັດເທື່ອໜຶ່ງເນາະທຸກຄົນເນາະ. ໃຜເນາະ ຂາຍຫຍັງເນາະ? ເພິ່ນຂາຍຫຍັງນີ້ທຸກຄົນ? ມາເບິ່ງວ່າເພິ່ນຂາຍຫຍັງ. ບ້ານໂພນສະຫວັນເດີ. ຂາຍຫຍັງເດ? ຂາຍປີ້ງໝູ. ອ້າວ ໄມ້ 5000 ກີບ. ຢູ່ໃສ? ຢູ່ນີ້ບໍ່ ເຮືອນເຈົ້າຢູ່? ເອີ ຢູ່ຊາວຫ້ອງນີ້ນະ. ຊາວຫ້ອງ. ໂດຍ. ໂອ້ ຄົນທາງໃດນີ້? ຄົນຢູ່ປາກເຊນີ້ແຫຼະ. ປາກເຊ. ໂດຍ. ໂອ້ ແຕ່ວ່າມາເຊົ່າຢູ່ນີ້ບໍ່? ແມ່ນ. ໂດຍ. ຂາຍດີຢູ່ບໍ່? ກຳລັງເປີດ. ກຳລັງເປີດ. ໂອ້ ແຕ່ກີ້ຂາຍຢູ່ໃສຊະ? ບໍ່ໄດ້ຂາຍ. ມາເປີດຄັ້ງແລກ. ແມ່ນ. ໂອ້ ລອງຂາຍ. ເພິ່ນຂາຍໃນຊຸມຊົນເດີທຸກຄົນເດີ ຊຸມຊົນບ້ານໂພນສະຫວັນເນາະ. ຄືຕອນນີ້ກະໜ້າໂຮງຮຽນ ມ.ປາຍນະທຸກຄົນເນາະ ຂີ່ລົດເຂົ້າມາເນາະ ໜ້າໂຮງຮຽນ ມ.ປາຍ ປາກເຊເນາະ. ມີຮ້ານປີ້ງອີ່ຫຍັງນີ້? ຮ້ານປີ້ງໝູ. ຮ້ານປີ້ງໝູເນາະທຸກຄົນ ມາຊື້ຊ່ອຍເພິ່ນເດີທຸກຄົນເດີ. ໂດຍ. ຖ້າວ່າອ້າຍເອື້ອຍນ້ອງວ່າຢູ່ບ້ານໂພນສະຫວັນເນາະ ຫຼືວ່າເຊົ່າຢູ່ນີ້ເນາະ ໄດ້ເຫັນຄລິບນີ້ກະມາຊື້ຊ່ອຍເພິ່ນແດ່. ເພິ່ນເປີດຮ້ານຄັ້ງແລກເນາະ. ປົກກະຕິໄມ້ໜຶ່ງເທົ່າໃດ? ໄມ້ 5000 ກີບ. ໄມ້ 5000 ກີບ ຖືວ່າຖືກສຸດໆເນາະ. ຖ້າຊື້ຢູ່ນອກນີ້ໄມ້ຮອດ 20 ພັນພຸ້ນທຸກຄົນ ແຕ່ວ່າມື້ນີ້ເພິ່ນຂາຍພິເສດສຸດໆໃຫ້ກັບອ້າຍເອື້ອຍນ້ອງ ຫຼືວ່າພໍ່ແມ່ປະຊາຊົນຢູ່ບ້ານນີ້ ກໍສາມາດມາຊື້ຊ່ອຍເພິ່ນໄດ້ເດີທຸກຄົນເດີ. ນີ້ອ້າຍເພິ່ນມາຊື້. ໂອ້ ພຸ້ນນະທຸກຄົນ ເປັນຕາແຊບທຸກຄົນນະ. ໂອ້ ປີ້ງໝູ ເອົາເບິດຫັ້ນ 4000 ເພິ່ນວ່າ. ຂາຍຢູ່ບໍ່ 4000? 4500. 5000. ນີ້ເນາະ ຊື້ເນາະ. ມີແຕ່ອັນດຽວ. ມີແຕ່ອັນດຽວ ຫຼຸດໃຫ້ເພິ່ນແດ່. ຂອບໃຈ ຂອບໃຈ. ເຈົ້າຢູ່ນີ້ເຈົ້າອະນຸຍາດເພິ່ນໄດ້ບໍ່? ໂດຍ. ໂອ້ ອະນຸຍາດເພິ່ນໄດ້ເນາະ. ໂອ້ ທຸກຄົນເປັນຕາແຊບເນາະ. ຜູ້ຂາຍກໍເວົ້າກໍມ່ວນໆນະທຸກຄົນ. ແລ້ວປີ້ງໝູເພິ່ນກໍປີ້ງແຊບໆນະທຸກຄົນ. ຂ້ອຍຊື້ໄປແລ້ວລູກ ເພິ່ນຊື້ໄປລອງກິນແຫຼະທຸກຄົນ. ພຸ້ນນະ ປີ້ງງາມໆນະທຸກຄົນ. ໂອ້ ເປີດຮ້ານຄັ້ງແລກນະທຸກຄົນເດີ ມາອຸດໜູນແມ່ຄ້າແດ່. ແມ່ຄ້າຊື່ຫຍັງນີ້? ຊື່ພູ ແມ່ຄ້າຊື່ພູເນາະ. ອ້າວ ມາຊື້ຊ່ອຍເພິ່ນເດີທຸກຄົນເດີ. ນີ້ລະ ຮ້ານເພິ່ນເປີດໃໝ່ເນາະທຸກຄົນເນາະ. ເປັນກຳລັງໃຈໃຫ້ກັນເນາະ. ໂອ້ ໜ້າໂຮງຮຽນ ມ.ປາຍ ທາງໜ້າເດີທຸກຄົນເດີ. ຊື້ເລີຍ ຊື້ເລີຍ. ຊື້ບໍ່ເຈົ້າ? ມາຫຼິ້ນຊື່ໆ.